ແໝ ທ່ານຜູ້ຊົມເນາະ ໜຸ່ມລາວເພິ່ນຝາກເຕືອນຄົນລາວ ແຮງງານລາວຢູ່ໄທວ່າ ສຳວ່າກັບບ້ານສົງການນີ້ ຢ່າເອົານິໄສຄົນໄທມາໃຊ້ຢູ່ລາວເດີ ເພິ່ນວ່າເນາະ ຊິຕີຊິຂ້າ ເພິ່ນວ່າປະມານນີ້ທ່ານຜູ້ຊົມເນາະ. ສະບາຍດີ ຫຼືວ່າສະຫວັດດີເບິດສູ່ຜູ້ສູ່ຄົນ ຢູ່ກັບຜົມ ກີ07 ທ່ານຜູ້ຊົມເນາະ. ເປັນປະເດັນດຣາມາໃຫຍ່ເລີຍ ຫຼັງຈາກທີ່ໜຸ່ມລາວຄົນນີ້ເຮັດຄລິບແບບນີ້ອອກມາ ເຮັດຄອນເທັນແບບນີ້ອອກມາ ນັ້ນກໍຄືມີຕິກຕັອກເກີຄົນໜຶ່ງເນາະ ຄ່ອນຂ້າງທີ່ຈະມີຊື່ສຽງລະດັບໜຶ່ງນັ້ນແຫຼະ ໃນຕິກຕັອກຫັ້ນແຫຼະ. ຊັ້ນວ່າແຮງງານລາວຊິກັບໄປບ້ານໄປເມືອງ ກັບປະເທດລາວຫັ້ນນະ ຢ່າເອົານິໄສຄົນໄທມາໃສ່ນຳເດີ ເພິ່ນວ່າຊິຕີຊິຂ້າ ຈັ່ງຊັ້ນຈັ່ງຊີ້ ເປັນນັກເລງ ປະມານນີ້ທ່ານຜູ້ຊົມ ຄວາມໝາຍຂອງເພິ່ນນະເນາະ. ລາວຊິເລົ່າໃຫ້ຟັງວ່າເປັນຈັ່ງໃດ. ໂອ້ ບໍ່ໜ້າເຮັດເດີ ເຮັດແບບນີ້ເນາະ ໄປພາດພິງເຖິງເພິ່ນແລ້ວຈັ່ງໃດ. ຊັ້ນເວົ້າວ່ານິໄສຄົນໄທນີ້ ສະແດງວ່າລວມຄົນໄທເບິດປະເທດຕົວະນີ້. ໂອ້ ເຮັດຄິດໄດ້ຈັ່ງໃດເນາະ. ຄົນໄທ ຄົນລາວ ຄົນປະເທດໃດກໍແລ້ວແຕ່ ມັນກໍມີຄົນດີແລະຄົນບໍ່ດີ. ເຈົ້າຊິອະຄະຕິກັບເພິ່ນ ເຈົ້າກໍອະຄະຕິໄປ ແຕ່ບໍ່ຄວນຊິໄປລວມແບບນີ້. ຄົນໃດເຮັດເຈົ້າ ເຈົ້າກໍອະຄະຕິຄົນນັ້ນຕິ ເຈົ້າບໍ່ຄວນຊິເໝົາລວມແບບນີ້. ຈະເວົ້າວ່າຢ່າເອົານິໄສຄົນໄທມາໃຊ້ນີ້ ໝາຍເຖິງວ່າຄົນໄທທັງປະເທດເດ້ນະ. ຢ່າຊິເຮັດໃຫ້ເພິ່ນລັງກຽດຫຼາຍ. ຈະອະຄະຕິກັບເພິ່ນ ເຈົ້າກໍອະຄະຕິໄປ ແຕ່ເຈົ້າກໍບໍ່ຄວນຊິອັດຄລິບແບບນີ້ລົງ. ເຈົ້າມັກໄທ ເຈົ້າກໍຢູ່ລາວຫັ້ນແຫຼະ ເຂົ້າໃຈໄປ. ແຕ່ກູມັກໄທ ກູມັກຄວາມເປັນໄທ ແລະ ກູມັກວັດທະນະທຳໄທ ແລະ ກູກໍເປັນລູກນ້ອງຄົນໄທ ກູກໍພູມໃຈ ແຕ່ບໍ່ຄວນຊິເວົ້າໃຫ້ເພິ່ນແບບນັ້ນ. ບອກວ່າບໍ່ຕ້ອງເອົານິໄສຄົນໄທມາໃຊ້ນີ້ ໂອ້ຍ ເນາະ ບໍ່ຄວນ ນິໄສຄົນລາວເຮົານີ້ດີນັກດີໜາ. ອັນນີ້ບໍ່ເວົ້າໃຫ້ໃຜເດີພີ່ນ້ອງ ເວົ້າໂດຍສະເພາະໜຸ່ມລາວຄົນນີ້ ລາວຊິເອົາຄລິບໃຫ້ເບິ່ງເນາະ. ຂໍເວົ້າຈັກບາດຈັກ 60 ແດ່ ຂໍດ່າຈັກບາດແດ່ ເຫັນແຕ່ຄັນແຂ້ວເນາະ. ບອກຄືວ່າຢູ່ລາວເຮົານີ້ບໍ່ເຄີຍມີນັກເລງທະເລເທເມົາເນາະ ບໍ່ເບິ່ງຕິ ຢູ່ລາວເຮົາຫັ້ນ ເດັກນ້ອຍ ໂອ້ ເທົ່າບັກກອກ ສູບຢາສູບບານ ໂອ້ ໂກ້ເກ້ຫຼິ້ນການພະນັນ ບໍ່ເຫັນຕິ. ແຮ່ງເກເລກວ່າບ້ານເມືອງເພິ່ນອີກ. ບ້ານເມືອງເພິ່ນມີກົດລະບຽບນະ ຊິກິນຊິດື່ມຊິອີ່ຫຍັງກໍແລ້ວແຕ່ ຕ້ອງມີເວລາ ບໍ່ແມ່ນວ່າຊິກິນຄືບ້ານເຮົາ ມີເທດສະການໄດ້ກິນເວລາໃດ ເປີດເວລາໃດກໍໄດ້. ຕາມບ້ານຂ້ອຍນະ ບ້ານຜູ້ອື່ນຂ້ອຍບໍ່ຮູ້ ບ້ານຂ້ອຍເປັນຈັ່ງຊີ້ ຂ້ອຍເຫັນ ເວົ້າບໍ່ໄດ້ ເວົ້ານີ້ວ່າຄິດວ່າເຈົ້າຂອງນີ້ເທ່ ຄິດວ່າເຈົ້າຂອງນີ້ກາງ ເວົ້າບໍ່ໄດ້ ເພາະວ່າເຮັດຈັ່ງໃດກໍໄດ້ ບໍ່ມີໃຜຮ້າຍເນາະ. ບ້ານເມືອງເພິ່ນມີກົດລະບຽບຊັດເຈນນະ ແຕ່ເຈົ້າເວົ້າແບບນີ້ມັນບໍ່ຖືກ ມັນເຈົ້າໄປລວມຄົນໄທເບິດປະເທດເນາະ. ຄົນລາວເຂົາບໍ່ໄດ້ເຫັນດີນຳເຈົ້າ. ຄລິບທີ່ເຈົ້າເຮັດເອົາລົງໄປ ເຈົ້າກໍໜ້າຊິເຫັນແຫຼະ ຕອນນີ້ທົວລົງແລ້ວເນາະ. ລາວຊິໃຫ້ຟັງເປັນຈັ່ງໃດບໍ່ຊົມ ເຫັນແລ້ວຂ້ອຍຄັນແຂ້ວແທນເນາະ. ຂ້ອຍນຳຄົນລາວຄົນໜຶ່ງກໍບໍ່ເຫັນດີນຳໃນສິ່ງທີ່ໝໍນີ້ເວົ້າ. ກໍບໍ່ຮູ້ແຫຼະ ມຶງຊິລັງແລ້ວກູບໍ່ສົນລະ ແຕ່ສິ່ງທີ່ມຶງເຮັດມັນບໍ່ຖືກ. ບໍ່ມັກເພິ່ນ ອະຄະຕິກັບເພິ່ນ ມຶງກໍອະຄະຕິໄປ ແຕ່ບໍ່ຄວນຊິອັດຄລິບແບບນີ້ລົງ. ຄິດວ່າມັນສ້າງສັນຕິແບບນີ້ ຖາມແດ່ເນາະ ສ້າງສັນຕິ? ອັນນີ້ມັນເໝືອນເວົ້າລວມເປັນຄົນທັງປະເທດເດ້ນະ ບໍ່ເຫັນດີນຳນະ. ແລ້ວທ່ານຜູ້ຊົມ ລາວຈະໃຫ້ຟັງເປັນຈັ່ງໃດເນາະ. ຢ່າສູ່ເອົານິໄສນັກເລງມາແຕ່ໄທເດີ ຢ້ານ ອ້າວເອີຍ ຍອມລະ ຂໍກິນແບບມ່ວນໆຊາ ມາແຕ່ໄທກໍຍິນດີນຳ ເອົາເງິນເອົາຄຳມາຝາກພໍ່ຝາກແມ່ເດີ ອ້າຍເດີ. ຢ່າສູ່ມາເອົານິໄສນັກເລງຄົນໄທມາໂຊແຖວນີ້ ບໍ່ເຮັດ ບໍ່ເຮັດ ຍອມເດີ ອ້າວເດີ. ຊິຕີຊິຂ້າ ດຽວປີນີ້ຂໍຍອມຊະກ່ອນ ຂໍກິນແບບມີຄວາມສຸກຊາ ອ້າວເອີຍ ພັກຜ່ອນແດ່ເດີ. ໃຜຊິຕີຊິຂ້າມຶງ ກູຖາມແດ່ເນາະ. ຄົນລາວຢູ່ໄທກັບໄປບ້ານນີ້ ຢູ່ດີໆເຂົາຊິໄປຕີໄປຂ້າມຶງບໍ່ນະ ນອກຈາກຖ້າມຶງຊິໄປກວນໂອຍເອົາເຂົາ ມັນກໍສົມຄວນທີ່ເຂົາຊິຕື່ມມຶງນີ້ດອກເນາະ. ແມ່ນຊິວ່າຄົນລາວທຸກຄົນຊິມີແຕ່ຄົນດີເພີເຟັກເໝືອນທີ່ເຈົ້າເວົ້າເນາະ. ແຫກຕາເບິ່ງຢູ່ວ່າຄົນຂ້າງໆບ້ານ ມັນກໍມີຄົນດີແລະຄົນບໍ່ດີ ບໍ່ເຫັນຕິຄົນຂີ້ເຫຼົ້າເມົາຢາ ມີເຍອະແຍະທົ່ວໆໄປເນາະ. ເຈົ້າຊິເວົ້າລວມແບບນັ້ນ ວ່າຊິເອົານິໄສຄົນໄທມານຳ ເປັນນັກຫຼອກນັກເລງຫັ້ນເນາະ. ມຶງບອກວ່າຂໍກິນດີໆ ໃຜໄດ້ໄປຂີ່ຄໍມຶງຫັ້ນເນາະ. ມຶງຢາກກິນມຶງກໍກິນໄປຕິລະ ພວກກູກໍບໍ່ເຄີຍລັງແກຜູ້ໃດນະ ເມືອແຕ່ລະເທື່ອກໍເນາະ. ໂອ້ຍ ອະຄະຕິກັບເພິ່ນບໍ ອະຄະຕິ ອະຄະຕິໄປ ມຶງບໍ່ຄວນຊິເຮັດຄລິບແບບນີ້ ເໝືອນວ່າເວົ້າໃຫ້ຄົນໄທທັງປະເທດເດີ. ຂ້ອຍໄປອ່ານມາຄອມເມັນໃຫ້ທ່ານຜູ້ຊົມເນາະ ໃນຕິກຕັອກເພິ່ນຫັ້ນ ມີແຕ່ຄົນເຂົາດ່າສົມນ້ຳໜ້າເນາະ. ຄົນປົກກະຕິໃຜຊິເຮັດແບບນີ້ ຖາມແດ່. ໄປເວົ້າວ່າຢ່າເອົານິໄສຄົນໄທມາໃສ່ ບອກວ່າຄົນໄທນີ້ບໍ່ດີ ຄົນລາວເຮົາດີຄັກ ຄົນລາວປະເທດເຮົາຈຶ່ງຈະເລີນເນາະ ປະເທດເຮົາດີເນາະ. ເວົ້າຫຍັງກໍບໍ່ເບິ່ງໜ້າເບິ່ງຫຼັງແດ່ ຄວນເວົ້າຫຼືບໍ່ຄວນເວົ້າເນາະ. ສິ່ງທີ່ເຮົາຄິດວ່າມັນເໝາະສົມເຮົາຈັ່ງເວົ້າ ຖ້າເຮົາຄິດວ່າມັນບໍ່ເໝາະສົມເຮົາກໍບໍ່ຄວນຊິເວົ້າ. ຊັ້ນເວົ້າວ່າຄົນໃດຄົນໜຶ່ງ ເວົ້າເຈາະຈົງໄປເລີຍ ຄົນໃດທີ່ເຮັດກັບເຈົ້າບໍ່ດີ ຄົນໄທຄົນໃດກໍແລ້ວແຕ່ ຄົນລາວທີ່ມາແຕ່ໄທນີ້ ຄົນໃດທີ່ຄິດວ່າເຈົ້າວ່າເຂົາເຮັດກັບເຈົ້າ ເຈົ້າກໍເວົ້າຄົນນັ້ນກໍພໍ ບໍ່ຄວນເໝົາລວມວ່າບໍ່ຕ້ອງເອົານິໄສຄົນໄທມາໃຊ້. ເຈົ້າເບິ່ງແລ້ວບໍ່ ເຈົ້າຮູ້ແລ້ວບໍ່ວ່າບ້ານເມືອງເພິ່ນເປັນຈັ່ງໃດ? ຊັ້ນນິໄສເພິ່ນບໍ່ດີ ຊັ້ນເພິ່ນບໍ່ສະຫຼາດຫຼັກແຫຼມ ຄວາມຄິດເພິ່ນບໍ່ລ້ຳເລີດ ປະເທດເພິ່ນບໍ່ຈະເລີນຂະໜາດນີ້ດອກ. ແລ້ວຄົນລາວເຮົາຫຼັ່ງໄຫຼມາເຮັດງານຢູ່ປະເທດໄທ ຈັກແສນຈັກລ້ານຄົນ ເຈົ້າຮູ້ຢູ່ບໍ່? ກໍຖາມເຈົ້າແດ່ເນາະ. ຄົນໄທທີ່ເຈົ້າຄິດວ່າເປັນນັກຫຼອກນັກເລງນີ້ ປະເທດທີ່ເຈົ້າວ່າເປັນນັກເລງນີ້ ເຂົາຄືຈະເລີນ ເຂົາຄືຕ່າງຊາດ ຄືຢາກມາທ່ຽວ ຄືຢາກມາເຮັດງານ. ຄົນລາວຄືມາເປັນລູກນ້ອງເພິ່ນຊະ. ຖ້າຄິດວ່າເຂົາເປັນນັກເລງ ເຂົາມີຄວາມຄິດຄືຄົນລາວເຮົາກັນເນາະ. ຄົນລາວລຽບຮ້ອຍ ຕາມຄວາມຄິດຂອງເຈົ້າໃດ໋ ແຕ່ຂໍ້ເທັດຈິງມັນບໍ່ແມ່ນດອກ. ປະເທດໃດກໍແລ້ວແຕ່ ມັນກໍມີຄົນດີດອກ ຄົນບໍ່ດີ ແຕ່ຄົນດີໃນປະເທດໄທກໍມີຫຼາຍ. ຄົນບໍ່ດີມີບໍ່ ກໍມີ ປະເທດໃດກໍມີ ປະເທດລາວກໍມີຄືກັນຫັ້ນລະ. ແຕ່ຢ່າເວົ້າລວມແບບນັ້ນ ວ່າຢ່າເອົານິໄສຄົນໄທມາໃສ່. ມີຫຼາຍຄົນ ຄົນລາວບາງຄົນກໍມອງວ່າຂ້ອຍນີ້ ຂໍອະນຸຍາດປຽບທຽບໃຫ້ຕົວເອງທ່ານຜູ້ຊົມ ຄົນລາວບາງຄົນກໍວ່າຂ້ອຍນີ້ນິໄສຄຳເວົ້າຄືຄົນໄທ ບໍ່ແມ່ນພີ່ນ້ອງເນາະ. ຄົນເຮົາມີຄວາມຄິດ ມີຄວາມອ່ານເປັນຂອງຕົວເອງ. ຖ້າເຮົາຄິດວ່າສິ່ງໃດມັນບໍ່ຖືກ ເຮົາກໍເວົ້າ. ຊິໃຫ້ວ່າຈັ່ງໃດ ຊິໃຫ້ກົ້ມຫົວບໍ່? ຖາມແດ່ເນາະ. ສິດທິຂອງຄົນເຮົາ ພື້ນຖານຂອງຄົນເຮົາຄືອີ່ຫຍັງຊະ? ຄືເຮົາຕ້ອງເວົ້າຕ້ອງຈາ. ເຮົາຄິດວ່າແນວໃດມັນບໍ່ຖືກບໍ່ຕ້ອງ ເຮົາກໍຕ້ອງເວົ້າ. ເຮັດຈັ່ງໃດຊະ? ຊິໃຫ້ເສີຍ ຊິໃຫ້ງຽບ? ເສີຍງຽບກໍບໍ່ວ່າດອກ ຄືໝໍນີ້ຫັ້ນ ມັນດູຖູກຄົນອື່ນ. ເປັນໄປໄດ້ເນາະ. ຂ້ອຍຢາກໄດ້ຄວາມຄິດເພິ່ນນຳພຸ້ນແຫຼະ. ນິໄສເພິ່ນຂ້ອຍມັກ. ຖາມວ່າຄົນດີມີບໍ່? ກໍມີຫຼາຍ. ຄົນບໍ່ດີມີບໍ່? ກໍມີ. ປະເທດໃດກໍມີ. ເພາະສະນັ້ນຢ່າເວົ້າດູຖູກເພິ່ນຫຼາຍ, ຢ່າເວົ້າແບບວ່າອະຄະຕິກັບເພິ່ນຫຼາຍ ເຂົ້າໃຈໄປ. ຕອນນີ້ກໍທົວລົງຫຼາຍແລ້ວເນາະ. ກໍໜ້າຊິຮູ້ຢູ່ມັ້ງຕອນນີ້. ບໍ່ຮູ້ລະ ໜ້າຊິເຫັນຄລິບອອກມາຂໍໂທດແນ່ນອນ ເພາະວ່າເຮັດຄລິບແບບນີ້ລົງໂລກໂຊຊຽວ ຢູ່ບໍ່ໄດ້ດອກໃນໂລກອອນລາຍ ເພາະວ່າສັງຄົມໂລກອອນລາຍ ພີ່ນ້ອງໄທກໍໜ້າຊິຮູ້ຢູ່ແລ້ວ ຮ້າຍແຮງຢູ່ແລ້ວເນາະ. ທົ່ວພີ່ນ້ອງໄທໄປລົງນີ້ ກໍໜ້າຊິຮູ້ວ່າເປັນຈັ່ງໃດ. ມັນກໍເກີນໄປພີ່ນ້ອງເນາະ. ເຈົ້າມັກເຈົ້າກຽດຜູ້ໃດກໍສິດທິຂອງພວກເຈົ້າ, ເຈົ້າບໍ່ຄວນຊິເໝົາລວມແບບນັ້ນ. ຢ່າເວົ້າວ່າເອົານິໄສຄົນໄທມານຳເດີນີ້, ມັນບໍ່ຄວນຊິເວົ້າແບບນັ້ນ. ມັນຈະເວົ້າແບບນັ້ນ ໝາຍຄວາມວ່າເຈົ້ານີ້ເໝົາລວມຄົນໄທທັງປະເທດເດ້ນະ, ຄົນທີ່ເພິ່ນບໍ່ຮູ້ອີໂໜອີເໜ່ຊ້ຳ. ມຶງນັ່ງໂຈໂກ້ຢູ່ບ້ານພຸ້ນ ມຶງກໍເວົ້າແບບນີ້. ມຶງບໍ່ຄິດບໍ່ວ່າສິ່ງທີ່ມຶງເວົ້າອອກໄປນີ້ ຜົນກະທົບຫຍັງຊິຕາມມາ? ແຮງງານລາວຢູ່ໄທອີກເດ້, ຄົນທີ່ເຂົາບໍ່ຮູ້ອີໂໜອີເໜ່ເລີຍ. ແລ້ວຄົນໄທເຂົາຊິມອງຄົນລາວຈັ່ງໃດລະ? ຄົນທີ່ເຂົາບໍ່ຮູ້ອີໂໜອີເໜ່ ເຂົາຊິຄິດວ່າ ເອີຍ ຄົນລາວນີ້ຊອບດູຖູກຄົນໄທ, ຊອບເວົ້າໃຫ້ຄົນໄທ, ທັງໆທີ່ຄົນໄທກໍຊ່ອຍຫຼາຍສິ່ງຫຼາຍຢ່າງ, ບໍ່ວ່າແຕ່ແຮງງານ ບໍ່ວ່າແຕ່ການນັ້ນການນີ້ ຊ່ອຍເຫຼືອປະເທດລາວ ກໍໜ້າຊິເຫັນຢູ່ດອກ. ຂ້ອຍຊິເວົ້າ ທຸກຄົນກໍໜ້າຊິຮູ້. ເພິ່ນມີບຸນຄຸນກັບເຮົາສ່ຳໃດ? ແຮງງານລາວທຳມາຫາກິນ ລືມຕາອ້າປາກໄດ້ກໍເພາະປະເທດໄທ. ມຶງຮູ້ຢູ່ບໍ່ນີ້ເນາະ? ກໍມຶງຊິເວົ້າຫຍັງລົງໄປເນາະ? ມຶງບໍ່ມັກ ມຶງກໍຫຼົບໄປ ເຂົ້າໄປຢູ່ໃນຖ້ຳໃນຮູພຸ້ນ ແຄ່ນັ້ນລະ ເຂົ້າໃຈໄປ? ປະເທດໃດກໍມີຄົນດີແລະຄົນບໍ່ດີທັງນັ້ນ, ມັນບໍ່ຄວນຊິເໝົາລວມເພິ່ນ. ເບິ່ງຕິລະ ນິໄສເພິ່ນບໍ່ດີ ບ້ານເມືອງມັນຄືຈະເລີນຊະ. ນິໄສລາວເຮົາດີ ບ້ານເມືອງປະເທດລາວເຮົາຄືບໍ່ຈະເລີນຊະ? ບໍ່ໄດ້ເວົ້າດູຖູກບ້ານເມືອງຕົວເອງເນາະ, ບໍ່ໄດ້ເວົ້າໃຫ້ໃຜ. ເຮົາກໍບອກມຸມມອງໃນຄວາມເປັນຈິງ, ມັນກໍມີຄົນດີແລະຄົນບໍ່ດີ, ປະເທດໃດກໍມີເບິດແຫຼະພີ່ນ້ອງເນາະ, ບໍ່ວ່າລາວບໍ່ວ່າໄທ ກໍເວົ້າແບບນີ້ແຫຼະ. ເຈົ້າບໍ່ຄວນຊິເວົ້າວ່າ ຢ່າເອົານິໄສຄົນໄທມາໃສ່, ເຈົ້າບໍ່ຄວນຊິເວົ້າ ເຂົ້າໃຈປະ? ກໍເປັນຄົນລາວຄົນໜຶ່ງກໍບໍ່ເຫັນດີນຳ. ກັບໄປນອນເອົາຕີນກາຍໜ້າຜາກ ຄິດໃໝ່ຊະເນາະ. ຫຼືວ່າບໍ່ມີສະໝອງບໍ ກໍບໍ່ຮູ້ແຫຼະເນາະ. ຄົນດັງຫຼືຄົນບໍ່ດັງກໍບໍ່ສົນ, ຂ້ອຍດ່າແມ່ງຈັ່ງຊີ້ແຫຼະເນາະ. ກໍບໍ່ໄດ້ແຄຢູ່ແລ້ວ. ຄັນຄົນໃດບໍ່ຖືກກໍຄືບໍ່ຖືກ. ສິ່ງໃດທີ່ເຈົ້າບໍ່ຄວນເວົ້າ ເຈົ້າເວົ້າອອກໄປ ເຈົ້າກໍສົມຄວນຮັບໃຫ້ໄດ້ສິ່ງທີ່ເຂົາຊິດ່າເຈົ້າກັບຄືນ ແຄ່ນັ້ນແຫຼະເນາະ. ໂລກໂຊຊຽວກໍແບບນັ້ນແຫຼະ. ຄວາມຈິງມັນກໍເປັນແບບນີ້ແຫຼະ. ແນວໃດທີ່ເຈົ້າຄິດວ່າເຈົ້າຖືກ ແຕ່ຄວາມເປັນຈິງມັນບໍ່ຖືກ ເຂົາກໍດ່າເຈົ້າແຄ່ນັ້ນລະ. ຮັບໃຫ້ໄດ້ນະ. ຕອນນີ້ທົວລົງໂລແມນຕິກ ກໍໜ້າຊິເຫັນຄລິບຂໍໂທດໃນໄວນີ້ທ່ານຜູ້ຊົມເນາະ. ຮັບຮອງເອົາໄວ້ສວຍ ດູເທົ່າບໍ່ເຖິງການ. ເຮັດຄອນເທັນອີ່ຫຍັງແບບນີ້ເນາະ. ໄປກ່ອນພີ່ນ້ອງເນາະ. ໃຜມີຄວາມຄິດຄວາມເຫັນຈັ່ງໃດ ຄອມເມັນໃຕ້ຄລິບ. ຂ້ອຍນາມຄົນລາວຄົນໜຶ່ງ ຂ້ອຍບໍ່ເຫັນດີນຳເດີພີ່ນ້ອງເນາະ. ພີ່ນ້ອງຊາວໄທ ພີ່ນ້ອງຊາວລາວ ຂ້ອຍບໍ່ເຫັນດີນຳກັບໜຸ່ມລາວຄົນນີ້ເນາະ. ຂ້ອຍບອກ ຂ້ອຍບໍ່ເຫັນດີນຳ. ປະເທດໃດມັນກໍມີຄົນດີແລະຄົນບໍ່ດີທັງນັ້ນ. ເຈົ້າຊິເວົ້າແບບນີ້ມັນບໍ່ຖືກ. ເຈົ້າກຽດເຈົ້າຊັງຜູ້ໃດ ເຈົ້າກໍເວົ້າຄົນນັ້ນ. ເຈົ້າເຈາະຈົງໄປເລີຍ ບໍ່ຕ້ອງເໝົາລວມເນາະ, ບໍ່ຕ້ອງເໝົາລວມວ່ານິໄສຄົນໄທ. ເຈົ້ານິໄສຄົນໄທມັນຖືກເພິ່ນຫຼາຍຄົນ, ຄົນດີໆ ຄົນທີ່ເພິ່ນມີຄວາມຮູ້ຄວາມອ່ານຫຼາຍກວ່າເຈົ້າ 100 ເທົ່າ 1000 ເທົ່າ ກໍມີເຍອະແຍະ. ແຕ່ສະໝອງຄິດແຄ່ນີ້ຍັງບໍ່ເວົ້າໃຫ້ເພິ່ນຫັ້ນນະ, ຫຼົບໄປ ເຂົ້າໄປຢູ່ໃນຮູຊະເນາະ. ໄປກ່ອນພີ່ນ້ອງເນາະ. ສະບາຍດີປີໃໝ່ ແລ້ວກໍວ່າສະຫວັດດີສົງການທຸກຜູ້ທຸກຄົນເນາະ. ຂໍເວົ້າອີກທີລະກັນ ສຳລັບຜູ້ໃດເດີນທາງກັບບ້ານກັບເມືອງ ຂໍເດີນທາງປອດໄພເດີພີ່ນ້ອງເນາະ. ຂ້ອຍກໍບໍ່ລະກັບແຫຼະປີນີ້ ຫຼິ້ນຢູ່ໄທນີ້ແຫຼະ, ຫຼິ້ນຢູ່ໄທກໍມ່ວນຄືກັນ ຫຼິ້ນຢູ່ລາວກໍມ່ວນຄືກັນເນາະ. ເອົາລະພີ່ນ້ອງ ໄປກ່ອນເນາະ. ວັນນີ້ຂໍກ່າວຄຳວ່າສະບາຍດີ ສະບາຍດີພີ່ນ້ອງ. ກັບເຂົາເຈົ້າກໍຄົງຊິດີ ແຕ່ໂຕອ້າຍນີ້ຍັງບໍ່ຄິດຊິລືມ ອ້າຍຍັງຄົງຄິດເຖິງເຈົ້າຢູ່ທຸກວັນ ເຈົ້າຢູ່ທຸກວັນ. ອ້າຍບໍ່ໄດ້ຫວັງໃຫ້ເຈົ້ານັ້ນກັບມາ ແຄ່ຢາກໃຫ້ຮູ້ວ່າອ້າຍ